ຕົວນີ້ແມ່ນວິທີການອິ້ວກາເຟ ໂດຍໃຊ້ລົດໄຖຄູໂບຕ້າເນາະ ລົດໄຖເດີນຕາມ. ເບື້ອງທີ່ອອກມາແດງໆນີ້ແມ່ນເບື້ອງຂີ້ມັນ ຂີ້ແມ່ນເປືອກເນາະ ເປືອກກາເຟ. ເຄີຍເຫັນແລ້ວບໍ່? ມັນຈະເປີດ. ເບື້ອງໃນກະສອບແມ່ນໝາກທີ່ສີອິ້ວອອກມາແລ້ວເນາະ ເປັນໝາກຂາວແລ້ວ ແລ້ວກະເຮົາຈະກຽມເອົາໄປລ້າງອີກເທື່ອໜຶ່ງເນາະ. ຂໍຈົບຄລິບໄວ້ພຽງເທົ່ານີ້.